ອ້າວ ມຶງໄປກະເລີນລູກ? ເອີ ໄປໂຮງຮຽນ. ເອົ້າ ວັນທີ 4 ໄປໂຮງຮຽນບໍ່ນະ? ບໍ່ແມ່ນວັນທີ 11 ພຸ້ນຫວາ? ເຂົາແຈ້ງການມາໃໝ່ແລ້ວເດ້. ອາຈິຮູ ເຂົາບອກໄປມື້ນີ້ນະ. ບໍ່ນາ ວັນທີ 11 ພຸ້ນນາ. ເອົ້າ ແມ່ນ. ເອີ ວັນທີ 11. ໂອ້ຍ ເລື່ອງນີ້. ບໍ່ຕ້ອງໄປຫຼິ້ນເດີ ບໍ່ຕ້ອງໄປຫຼິ້ນ ໄປເບິ່ງງົວ ໄປເບິ່ງງົວໂລດ. ເລີ ເບິ່ງງົວ. ເອີ ເບິ່ງງົວ. ໂອ້ ສຸດທ້າຍກໍໄດ້ໄປເບິ່ງງົວໝົດລະ. ບໍ່ຕ້ອງໄປຫຼິ້ນເດີ.